ແມ່ນຄືອີ່ຫຼີເດ້. ມັກໂຕນ້ອຍບໍ່ໂຕໃຫຍ່? ມັກໂຕແທ້. ເອີ ແຕ່ວ່າບັງ ເອີ ບັງກະສູງ ເບິ່ງກະສູງ. ໃຫ້ບ່າວຕຸກມາຖ່າຍນ້ອງສາວເພິ່ນແລກໆເນາະ ພີ່ນ້ອງເນາະ. ເອີ ຕອນນີ້ມີແຕ່ຫ້າມນຳແລ້ວເນາະ. ບໍ່ ເຈົ້າຊິໄປເອົາປະລຶງບໍ່? ຊິໄປເອົາຄາ ຊິໄປເອົາປະລຶງ. ປະລຶງລະຄາ. ເອີ ເອົາຢູ່ໃສ? ບ່ອນໃດ? ໄປຄາ. ເຈົ້າແລ້ວໄປ. ໄປ ດຽວເຮົາຊິໄປຫົວຄານຳກັນ ພີ່ນ້ອງ. ເກືອບເພີເລີຍ ເກືອບເພີນີ້ເອົາໂລດ. ໂອ້ ເວົ້າຜູ້ໄທໄດ້ເສີຍເນາະ. ໂອ້ ແມ່ເປັນຜູ້ໄທເດ້. ອ້າວ ຜູ້ໄທບ້ານໂຄກ. ຊິບໍ່ໄດ້ເອີ້ນອັນບັກອາລິດບໍ່ມື້ນີ້? ຫຍອກເດີ. ໃສ່ເກີບຈັ່ງຊີ້ເນາະ. ໂອ້ ຄືເດ້ອາລິດເດ້. ນີ້ຄືສວນນ້ອງອາລິດເພິ່ນ. ສວນໜ້າຝົນກໍຊິປະມານນີ້. ປູກຜັກກໍບໍ່ຄ່ອຍງາມເນາະ ອາລິດເນາະ ຊ່ວງນີ້ເນາະ. ໃສ ມັນບໍ່ປັກໄອ້ຕິບັດນີ້ ບໍ່? ໂອ້ ອະນາໄມຄັກແນ່ລະເນາະ ສວນນີ້ເນາະ. ເພິ່ນອະນາໄມຄັກແນ່ລະ ພີ່ນ້ອງເອີຍ. ຄືບໍ່ເອົາໂຕຜູ້ ໂຕມັນຂຶ້ນພຸ້ນ ອາລິດ? ອັນນີ້ ນີ້ ບໍ່ ເອີ ໂຕໃດກໍໄດ້ນີ້ ສອງຕົ້ນນະ. ເຫັນມັນຂຶ້ນນະ. ນີ້ໆ ຫົວຂ່າໂຕນ້ອຍໆນະ ມັນກຳລັງປົ່ງໃໝ່ເດ້. ເອີ ໂຕນີ້ນີ້ມັນຊິຕາຍແລ້ວ ເຈົ້າໄປເອົາອີກ ມັນແຮ່ງຕາຍຕື່ມແຫຼະ. ໄປຊ້ຳມັນອີກ ໂຕມັນຕາຍແລ້ວ ພີ່ນ້ອງເອີຍ. ໃຫ້ໂຕເພິ່ນເອົາໂຕມັນບໍ່ຕາຍຊະ. ຫົວໃຫຍ່ຢູ່ບໍ່? ໂອເຄບໍ່ໂຕນັ້ນ? ເອີ ໂຕຫອມປີງາມເນາະ. ຫອມປີນີ້ງາມ ງາມ ພີ່ນ້ອງເອີຍ. ເອີ ງາມຄືອັນນາງເອກເຮົາເລີຍເດ້. ນາງເອກເຮົາກໍງາມ. ເຂົ້າໄຮ່ອີ່ພໍ່ກໍງາມຢູ່ບໍ່? ງາມເນາະ. ໂອ້ ເພິ່ນປູກຢູ່ບໍ່ ໝາກແຕງ ໝາກສາລີແມ່ນຫຍັງ? ຫຼາຍຢູ່ບໍ່? ຕອນນັ້ນກໍແມ່ນຕາຍໝົດແລ້ວ. ໂອ້ ໝາກເຜັດກໍບໍ່ມີເລີຍ. ໝາກເຜັດກໍມີຢູ່ບໍ່? ມີສອງສາມຕົ້ນ. ຄືນ້ອຍແທ້ ສອງສາມຕົ້ນ ຄືບໍ່ຄືຕອນອ້າຍໄປເອົາກັບເຈົ້ານັ້ນ? ປູກຫຼາຍຢູ່ ແຕ່ມັນຕາຍ. ເອີ ໝາກບວບເດ້ຊະ ຫຼາຍຢູ່ບໍ່? ໝາກບວບບໍ່ມີ. ອ້າວ ມີຫຍັງແດ່ທີ່ພໍ່ໄດ້ໄປຖ່າຍຄລິບຖ່າຍຫຍັງ ບໍ່ມີເລີຍບໍ່? ບໍ່ມີເລີຍ. ຮະ? ມີສາລີແຕ່ຫາເອົາໝົດ. ເອົາ ສາລີກໍໝົດແລ້ວ. ສາລີກໍບໍ່ມີ ອີ່ສັງກໍບໍ່ມີ ພີ່ນ້ອງເອີຍ. ຮະ? ເອົາ ກໍຕາມເຈົ້າ ເຈົ້າວ່າພໍກໍພໍ. ໂອເຄແລ້ວ ສ່ຳນັ້ນກໍໄດ້ ໄດ້ລະ. ເອີ ໂອເຄລະ. ໂອ້ ໄດ້ເວົ້າພາສາອັງກິດໄດ້ເນາະ. ໂອເຄ ອ້າວ ໄປພີ່ນ້ອງເອີຍ ບັດນີ້ ມາໃຫ້ອ້າຍອອກກ່ອນ ເຈົ້າອອກຕາມຫຼັງ. ປ້າ ຜັກຫອມເປນີ້ເນາະ ສະອອນເນາະ. ບໍ່ໄດ້ເຮັດອີ່ສັງກິນແລ້ວບໍ່ ຜັກຫອມເປນີ້? ເອົາຕົ້ມ. ຕົ້ມ ຕົ້ມເຮັດຫຍັງ? ຕົ້ມຈ້ຳແຈ່ວ. ໂອ້ ຕົ້ມຫອມເປນີ້. ເອີ ບໍ່ແມ່ນກິນດິບນະ. ບໍ່ກິນບໍ່? ມີແຕ່ເຮັດຕົ້ມຈ້ຳແຈ່ວຊື່. ໂອ້ ສວນເພິ່ນມີສອງສວນນະພີ່ນ້ອງເອີຍ ແຕ່ບໍ່ຮູ້ວ່າສວນນັ້ນເພິ່ນປູກອີ່ສັງ. ປູກຄືກັນບໍ່ສວນນັ້ນ? ເອີ ປູກຄືກັນເນາະ. ອໍ ຄືເນາະ ໃສ່ເກີບນີ້ເນາະ ເກີບຕ້ອງຢ່ອງ. ໄປໃສບັດນີ້? ຮະ? ຫົວສີໄຄ. ເອີ ໄປຫົວສີໄຄຕໍ່. ເລີ່ມມາແລ້ວນາງເອກເຮົາ ພີ່ນ້ອງເອີຍ. ພຸ້ນ ປ້າດ ຜູ້ງາມໄປລອຍ. ໂອ້ ໃສ່ເກີບນັ້ນຄືອີ່ຫຼີເດ້. ໄດ້ຜັກມາຫຼາຍເນາະນີ້ເນາະ. ໃສ່ເບິ່ງດູນັ້ນ ຜັກອີ່ສັງແດ່ນັ້ນ. ໂອ້ ນີ້ພີ່ນ້ອງນີ້ ອັນນີ້ຄື ຕາແວ່ນ ຕາແວ່ນ. ມີຜັກອີ່ຫຍັງແດ່ ແນະນຳເບິ່ງດູ. ອັນນີ້ຜັກອີ່ຫຍັງ ນະ? ຮະ? ເຍາະ ເຍາະ. ເອີ ໄປ ຜູ້ໄປແນະນຳຢູ່ພຸ້ນກໍໄດ້. ໄປ ນ້ອງສາວໄດ້ຜັກມາແລ້ວເລີຍ. ລ້າງແລ້ວບໍ່ນີ້? ລ້າງແລ້ວ. ໂອ້ ລ້າງແລ້ວ. ໄປ ຂຶ້ນໄປນັ່ງເທິງພຸ້ນກໍໄດ້. ເອີ ນັ່ງຢູ່ນີ້ແຫຼະ. ນ້ອງສາວນັ່ງຂ້າງໆນີ້ກໍໄດ້. ເອີ ໄປນັ່ງ. ເອີ ນັ້ນລະ. ນີ້ເມນູມື້ນີ້ເນາະ. ກັບເຂົ້າສູ່ວາລະ ເປັນພໍ່ຄົວຄືເກົ່າມື້ນີ້ນີ້. ເຮົາຊິເຮັດໃຫ້ສາວລາວບ້ານປ່າກິນມື້ນີ້ເນາະ ໂດຍຝີມືອ້າຍສີຫອມເດີມື້ນີ້ເດີ. ເປັນຜູ້ຟັກໃຫ້ຊື່ໆ. ເຮົາຈະປຸງແຕ່ງເອງເດີ. ຕອນໃຫຍ່ຫຼືຕອນນ້ອຍ? ຕອນນ້ອຍ. ມັກຕອນນ້ອຍບໍ່ ຕອນໃຫຍ່? ມັກຕອນນ້ອຍ. ມັກຕອນນ້ອຍ. ເມື່ອກີ້ນີ້ເວົ້າວ່າ ມັກຕອນໃຫຍ່ນີ້ ເຮັດຕອນໃຫຍ່ເຮີ້ຍ. ເມື່ອກີ້ນີ້ເວົ້າຕອນນ້ອຍ ມາຖາມອີກຕອນໃຫຍ່. ມັກຕອນໃດວະ ມັກຕອນໃຫຍ່ນະ. ນີ້ ເມນູຕົ້ມໄກ່. ດົນແລ້ວບໍ່ ບໍ່ໄດ້ກິນໄກ່ນີ້? ຈັກມື້ແລ້ວບໍ່ໄດ້ກິນໄກ່ນີ້? ດົນແລ້ວ. ຮອດບໍ່ເດືອນ? ຮອດ. ຮອດເນາະ. ປົກກະຕິມີຄ່ອຍໄດ້ກິນແມ່ນບໍ່? ມີງານຈະໄດ້ກິນເນາະ. ຕ້ອງໄດ້ ເຮັດວຽກ ໄປເສຍຫຍ້າແບບ ເອົາແຫ້ງໄປມາເຮັດສູ່ເຂົາກິນເນາະ. ໄດ້ກິນນຳກັນ ກໍເລີຍໄດ້ກິນ ຄັນແບບນັ້ນເນາະ. ຄັນບໍ່ຊັ້ນນີ້ທຳມະດານີ້ບໍ່ໄດ້ກິນ. ມື້ນັ້ນເຮັດທີ່ຈ້ຳຜີ ຈ້ຳຜີແລ້ວຄົນກິນ. ມີຮີດມີຄອງຈະໄດ້ກິນເດ້ພີ່ນ້ອງເອີຍ ອາຫານແຊບໆ ຄືຈັ່ງຊີ້. ມື້ນີ້ອາລິດຊິເຮັດເມນູອີ່ສັງສູ່ຈຸອ້າຍກິນມື້ນີ້? ຂົ້ວໄກ່. ຂົ້ວເນາະ. ມື້ນີ້ຊິຂົ້ວໄກ່. ແອດຣວຍ ແອດຣວຍ ແອດ ແອດຣວຍ ແອດຣວຍ ແອດຣວຍ. ໂອ້ ແອດຣວຍລະ ຂົ້ວໄກ່ເນາະ. ຂົ້ວໄກ່ ຂົ້ວໄກ່ບ້ານ ຝີມືນ້ອງອາລິດເນາະ. ອັນນີ້ເອີ້ນວ່າເຊຟຂອງແທ້ເດ້ພີ່ນ້ອງເອີຍ ຝີມືຄ່ອງແຄ້ວດີ. ຝັກປົກໆໆໆໂລດ. ຊື້ໄກ່ໂຕ 200,000 ເດ້ພີ່ນ້ອງເອີຍ ນີ້ເດ້. ມາເຮັດສູ່ນ້ອງອາລິດກິນນີ້. ມີດພ້ອມ ມີດເພີໂຕນັ້ນ. ເອົາມາມີດພ້ອມ ເອົາມາມີດພ້ອມເລີຍ ສະບາຍ. ແມ່ນຫຍັງ ຟົງຕິດບໍ່? ມັນຕິດໃສ? ມັນຟົງໃສ່ໜ້າ ຈົນຟົງໃສ່ໜ້າຜາກເນາະ. ອາລິດກໍມັກບໍ່? ມີຄົນຄົວກິນໃຫ້ກິນແບບຊີ້ ວ່າມີຄົນເຮັດກິນໃຫ້ກິນຈັ່ງຊີ້ກໍມັກຢູ່ບໍ່? ມັກແລ້ວ ມັກແລ້ວເນາະ. ມັກ ຄັນວ່າມີ ເອົາບໍ່? ເອົາແບບໂອ່ງຂີ້ຄ້ານເອົາບໍ່? ເອົາແບບໂອ່ງຂີ້ຄ້ານນັ້ນ ປ້ອນໃຫ້ກິນເລີຍ ເກີນໄປເນາະ. ເບິ່ງຢູ່ບໍ່ໂອ່ງຂີ້ຄ້ານນະ? ເບິ່ງຢູ່ເນາະ. ມັກຢູ່ບໍ່ແບບນັ້ນ? ມັກຢູ່ບໍ່ແບບໂອ່ງຂີ້ຄ້ານນະ? ມັກ. ຂະໜາດອາລິດຍັງມັກ. ໂອ້ ມັກເນາະ ອາລິດມັກເສີຍພີ່ນ້ອງເອີຍ. ມັກໄປໂອ່ງຂີ້ຄ້ານ ຄືວ່າແຫຼະເນາະ ວາສະໜາໃຜມັນ. ກິນແລ້ວກໍນອນ. ກິນແລ້ວກໍນອນ. ອາລິດມັກໄປໂອ່ງຂີ້ຄ້ານເພິ່ນວ່າ. ອາລິດບໍ່ໄດ້ເຮັດນາບໍ່ປີນີ້? ບໍ່ໄດ້ເຮັດ. ມີແຕ່ເຮັດໄຮ່ແມ່ນບໍ່? ອາຫານແຊບໆ ພໍດີເລີຍ ເຮັດປັນ ຖ້າປັນແມ່ປັນນ້ອງກິນເລີຍນີ້ ສະດວກສະບາຍ. ພໍດີແມ່ມາກໍໄດ້ກິນເຂົ້າເລີຍ. ອາລິດພັກວຽກຈັກມື້ລະ ອາລິດ ບໍ່ໄດ້ໄປເຮັດວຽກ? ໄດ້ 10 ມື້ 10 ມື້ເນາະ. ຄາຍແມ່ບໍ່ສະບາຍນີ້ບໍ່ ບໍ່ໄດ້ໄປ? ແມ່ບໍ່ສະບາຍແລ້ວບໍ່ໄດ້ໄປບໍ່? ແລ້ວລະ ແລ້ວເວະແລ້ວແມ່ນພັກເລີຍ. ໂອ້ ສະແດງວ່າໄດ້ພັກດົນເນາະ. ບັດນີ້ນີ້ ຕໍ່ໄປນີ້ຊິເຮັດຫຍັງຕໍ່ບັດນີ້? ເສຍຫຍ້າບໍ່? ຊິຈັກກະຕ່າຍ. ຮະ? ຈັກກະຕ່າຍ ເຈຍກະຕ່າຍ. ເຈຍກະຕ່າຍ ເຮັດອີ່ຫຍັງເຈຍກະຕ່າຍ? ໄປຊາໄວ້ດອກດາວ ຕະດັງ ອາຊິຫ້ອງມັນຍັງບໍ່ຮູ້ ເຮັດແນວໃດບັດນີ້ເອົາ. ເຈຍກະຕ່າຍແປວ່າຫຍັງ? ເຈຍກະຕ່າຍ ອັນເປັນຕອນທີ່ ໜັງໄມ້ຂອບຂ້າງມັນນີ້ ໄປຕາມຂອບມັນນີ້ ກະຕ່າຍກະຕີເດີ ມັນຈະດັງ. ເອົາພາສາລາວແປໃຫ້ໜ້ອຍໜຶ່ງ ແປວ່າອີ່ຫຍັງ? ບໍ່ຮູ້ ບໍ່ຮູ້. ຢູ່ໄຮ່ບໍ່? ຢູ່ໄຮ່ຢູ່ສວນບໍ່? ກະຕ່າຍເຈົ້ານີ້ ຢູ່ໄຮ່ ມັນຊິຍາວໆ ກະຕ່າຍ. ໂອ້ ເສຍຫຍ້າໄຮ່ ບໍ່ແມ່ນ ເສຍຫຍ້າໄຮ່ກັບວຽບັດເນາະ. ຢ້ານນົກບໍ່ກິນນຳບໍ່? ນົກບໍ່ກິນ. ເອົາອີ່ຫຍັງແຫຼະ? ແຕ່ວ່າລາວວ່າເຮັດແບບຍາວໆ. ໂອ້ ຮູ້ແລ້ວ ແບບເຮັດເຊືອກເໜັງຍາວໆ ແລ້ວກໍເອົາອັນອີ່ສັງແຂນໃສ່ ແລ້ວກໍສັ້ນນະບໍ່? ກະລ່ອງກະລ່ອງນະບໍ່? ແມ່ນ. ຂະເອີຍ ມັນແປວ່າອີ່ສັງລະບັດນີ້ເອົາ? ກະໄດ້ ບໍ່ຮູ້ວ່າ ບໍ່ຮູ້ ອັນນັ້ນຕົ້ມກິນ ຫຍັງຕົ້ມກິນ ກະໄດ້ ບໍ່ ເຮັດກະໄດ້ ໂອ້ ຍາວໆ ບໍ່ແມ່ນອັນນັ້ນບໍ່? ມັກເດືອເກັດນະບໍ່? ເອົາເດືອເກັດມາກິນບໍ່? ບໍ່ເພາະກະໄດ້ ກະໄດ້ ໄປວ່າອີ່ສັງກະໄດ້ ເອີ ຮູ້ແຕ່ພາສາຊົນເຜົ່າເຮົາເນາະ ພາສາລາວບໍ່ຮູ້ ມັນແບບໃດລະ? ມັນເປັນໝາກບໍ່? ອໍ ມັນຍາວ ເປັນເຊືອກເລີຍ ເປັນເຊືອກ ເຊືອກຍາວ ໂອ້ ນັ້ນໝາກລະໝູ່ກິນລະໝູ່ປ່າ ຍາມເດືອນຫ້າມັນຂຶ້ນ ມັນກໍຂຶ້ນລະ ກະໄດ້ ປ້ອງກັນບໍ່? ເຮັດປ້ອງກັນບໍ່? ເຈົ້າ ຈັກມັນກໍຊ່າງກັນລືມຢູ່ນະ ເຂົາວ່າ ເອົາມາກິນບໍ່ນະຮະ? ກິນໄດ້ ໂອ້ ໄປຂຸດມາກິນບໍ່? ຍອດມັນໄດ້ ຍອດມັນ ໂອ້ ຊິໄປເສຍນັ້ນແຫຼະ ເສຍຖິ້ມບໍ່? ບໍ່ ເສຍຖິ້ມ ບໍ່ຄ່ອຍກິນ ກິນກໍບໍ່ໝົດ ໂອ້ ຊິໄປເສຍໂຕນັ້ນຖິ້ມ ມັນບໍ່ແຊບ ໂອ້ ໂອ້ ມັນເປັນເຄືບໍ່? ເອີ ເປັນເຄືນະ ໜ້າຈະເປັນເຄື ເຄືທີ່ມັນເປັນໜາມໆ ຍາວ ເອີ ແມ່ນໆໆໆ ເພື່ອຊິເຂົ້າໃຈ ຈັກແຕ່ວ່າລີ້ວ່າຍາວໆ ຍາວໆ ເຄືເຄືອງເຂົາເອີ້ນ ເອີ ເຄືເຄືອງ ບໍ່ໄດ້ແມ່ນ ບໍ່ແມ່ນຂັ້ນຕອນເສຍຫຍ້າ ແຕ່ວ່າທຳລາຍເຄື ເອີ ເຄືໂຕມັນປົ່ງຂຶ້ນມາແລ້ວມັນຍາວ ແລ້ວມັນຊິກ່ຽວກັບກົກໄມ້ກົກຕອກ ກ່ຽວກັບຕົ້ນເຂົ້າ ເຄືຊະນິດນັ້ນມັນຈະເປັນໝູປ່ານະຈະກິນ ເອີ ແມ່ນບໍ່ ມັນເປັນໜາມ ແມ່ນແລ້ວ ເປັນໜາມແລ້ວ ເພິ່ນຊິກຳຈັດໂຕນັ້ນ ເອີ ເອີ້ນກະໄດ້ເນາະ ເອີ້ນກະໄດ້ ເຈົ້າເອີ້ນເນາະ ກະໄດ້ ຕົ້ນເຄືອງ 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 ເອົ້າ ຮູ້ແລ້ວ ເຄືອງ ພາສາບຣູວັນລະຄຳ ສະເລ່ຍແຕ່ ເມນູມື້ນີ້ພີ່ນ້ອງເອີຍ ສຸດຍອດແລ້ວເດ້ເນາະ ເມນູໄກ່ບ້ານ ຕົ້ມໄກ່ບ້ານເນາະ ນີ້ຄືເອີ້ນວ່າເຄື່ອງປຸງພີ່ນ້ອງເນາະ ເຄື່ອງປຸງທີ່ຈະເອົາມາໃສ່ ມື້ນີ້ເປັນນ້ອງອາລິດເປັນຄົນໄປຫາມາເນາະ ແນະນຳໃຫ້ FC ຮູ້ຈັກຢູ່ດູ ມີສັງແດ່ ເຄືອຫຍັງແດ່ ເຄື່ອງອີ່ສັງແດ່ ເຄື່ອງປຸງທີ່ເຈົ້າຈະໃສ່ນະ ມີຫຍັງແດ່ນະ? ຕາແວນ ຕາແວນລະແປວ່າອີ່ຫຍັງ? ຫົວສິງໄຄ ມີຫຍັງແດ່ ຍົກຂຶ້ນມາ ຍົກໃຫ້ເບິ່ງເຖາະ ເອີ ຍົກໃຫ້ເບິ່ງດູ ແຕ່ລະຢ່າງນະມີຫຍັງແດ່ ຍົກຂຶ້ນມາແລ້ວ ເອີ ແນມກ້ອງພີ້ ເອີ ເສື້ອໜ້ອຍກໍພໍດີ ເສື້ອຫຼາຍກໍພໍດີແມ່ນບໍ່? ເອີ ເຂົາເອີ້ນໃບສົ້ມພໍດີແມ່ນບໍ່? ໂດຍ ມີໃບຫຍັງອີກ? ຮະ? ໃສ ໃສ ຜັກແວ່ນ ຜັກແວ່ນ ໂອ້ ແລ້ວກໍອີ່ຫຍັງອີກ? ບຣຶງ ຮະ? ບຣຶງ ກໍຄືຫົວຂ່າເນາະ ບໍ່ແມ່ນບຣຶງ ບຣຶງ ບຣຶງ ເອົາ ເອົາໄວ້ລະບຣຶງ ໃຫ້ອາລິດເປັນຜູ້ອັນນັ້ນບັດນີ້ ໃຫ້ອາລິດເປັນຜູ້ອັນ ຮຽບຮ້ອຍເດີ ມອບບາດນີ້ ໃຫ້ອາລິດເປັນຜູ້ຄົວ ເຕັມ ອ້າວ ພີ່ນ້ອງ ໄດ້ເຄື່ອງມາແລ້ວເດີບັດນີ້ເດີ ນ້ອງອາລິດຄົນງາມ ໂຕ ເປັນແວ່ນເລີຍພີ່ນ້ອງເອີຍ ຫຼັງຈາກບໍ່ໄດ້ເຫັນດົນໄດ໋ນີ້ໄດ໋ ຜູ້ຈົບຜູ້ງາມແທ້ໆເລີຍເນາະພີ່ນ້ອງເນາະ ຫຼັງຈາກບໍ່ໄດ້ເຈີກັນຫຼາຍເດືອນ ບໍ່ໄດ້ເຈີກັນຫຼາຍເດືອນ ໄປກິນອີ່ສັງມາ ລິດຄືງາມກະເດກະດໍແທ້? ຮະ? ຈັກງາມຢູ່ໃສ? ຈາຕຽວ ຈາຕຽວບໍ່? ຄືງາມກະເດກະດໍແທ້? ຕຽວບັງ ເອີ ຕຽວບັງ ເອີ ບັງກະສູບ ເບິ່ງກະສູບນະ ບໍ່ມີ ບໍ່ມີບໍ່? ໂອ້ ແຖວນີ້ບໍ່ກິນກະສູບແທ້ ບັງຕຽວກະສູບແຕ່ອ້າຍ ອໍ ບໍ່ແຊບ ຂອງກິນແຊບຂຶ້ນກັບຜູ້ມັກ ເຈົ້າມັກ ມັກແຫຼະ ມັກແຊບເດ້ພີ່ນ້ອງເອີຍ ໂອ້ ໄດ້ເຫັນນ້ອງສາວເພິ່ນນຸ່ງສິ້ນຄືຈັ່ງຊີ້ ແລ້ວກໍໃສ່ເສື້ອຄືຈັ່ງຊີ້ນີ້ ຄິດຮອດແຕ່ສະໄໝບ່າວຕຸກມາຖ່າຍນ້ອງສາວເພິ່ນແລກໆເນາະພີ່ນ້ອງເນາະ ເອີ ຕອນນີ້ໄມ່ໄດ້ຫາບນ້ຳແລ້ວເນາະ ບໍ່ໄດ້ຫາບນ້ຳເນາະບັດນີ້ເນາະ ບໍ່ ເອີ ບໍ່ມີແລ້ວຫາບນ້ຳບັດນີ້ພີ່ນ້ອງເອີຍ ກໍມີຢູ່ ກໍມີແຕ່ໄປຫາບເອງ ໄປຕັກເອງແບບຍ້ອນຍຸກເອງພີ່ນ້ອງ ພາສາເຈົ້າເອີ້ນແນວໃດ? ຫາບນ້ຳ ຮະ? ຫາບນ້ຳພາສາເຈົ້າວ່າແນວໃດ? ເບຣກດາວ ຮະ? ເບຣກ ເບຣກເດີ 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 ໂອ້ ເບຣກເດີລະຫາບນ້ຳ ໂອ້ ງວຍເດີລະກິນນ້ຳເນາະ ວິທີການຂັ້ນຕອນຂອງນ້ອງສາວເພິ່ນແຕ່ງຢູ່ຄົວກິນກໍຊິປະມານນີ້ ໂອ້ ຊອຍຈັ່ງຊີ້ເລີຍເນາະ ຊອຍແລ້ວຊິຕຳເອົາບໍ່? ຕຳ ກະຈັງ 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 ຈຸດໄດ້ສັ່ງເນາະ ກະຈັງ ກະຈັງ ພາສາໃດ ສະປີກພາສາຝຣັ່ງ ເອີ ລິດງາມເປັນພິເສດ ມັນແກ້ມແດງໄປລອຍແລ້ວມື້ນີ້ເນາະ ອີ່ຫຼີແຫຼະ ເນາະ ງາມແບບບໍ່ໄດ້ປັ້ນແຕ່ງເລີຍນີ້ໄດ໋ ອີ່ຫຼີໄດ໋ ເຈົ້ານະ. ທາຄຣີມຢູ່ບໍ່? ບໍ່ໄດ້ທາເລີຍ. ບໍ່ ບໍ່ໄດ້ທາເນາະ. ງາມແບບທຳມະຊາດແລ້ວເນາະ. ຂີ້ລ້າຍແບບທຳມະຊາດ. ໂອ້ຍ ປ່ຽນຄຳເວົ້າ ປ່ຽນຄຳເວົ້າອີກເນາະ ຂີ້ລ້າຍແບບທຳມະຊາດເທົ່ານັ້ນເນາະ. ເອົ້າ ມາເທື່ອໃດກໍຍອມຮັບສາກນ້ອງສາວເພິ່ນນີ້ແຫຼະ. ສອນສາກຕົວນີ້ແຫຼະ ຕຳທາງເລີກກໍໄດ້. ສາກຄັກເນາະ. ກະຈ່າງເຊກເອີຍ. ເອົາ ເຮີ້ຍ ໃຫ້ກະຈ່າງມາບີບສົບຢູ່ນີ້. ເອົາ ໃສ່ເບິ່ງກ່ອນເດີ ໄກ່ກ່ອນ ປາ ຕຳຫົວສີໄຄ ຕຳຫົວສີເຄີ ພາສາຜູ້ໄທ ຈວກຕາແວ່ນເນາະ ຈວກຕາແວ່ນ. ໂຕ ຈວກລະຄືຕຳ ເມນູ ມື້ລະຄຳສອງຄຳ ແຊບໆ ນ້ອງສາວເພິ່ນເຮັດສູ່ກິນມື້ນີ້ພີ່ນ້ອງເອີຍ. ດົນເຕີບແລ້ວເດີ ບໍ່ໄດ້ມາຫາເຈົ້າເນາະ ລີເນາະ. ຮອດແລ້ວບໍ່ 2 ເດືອນ? ຮະ? ຮອດແລ້ວ. ຮອດແລ້ວເນາະ. ຄິດຮອດຢູ່ບໍ່ FC ນັ້ນ? ຄິດຮອດ. ຄິດຮອດເນາະ. ຄິດຮອດກະຄືບໍ່ເຫັນໂທຫາອ້າຍເລີຍ. ໂອ້ຍ ມາຫາແດ່ຊີ້ລະວ່າ. ເພິ່ນລະຊິກ້າ ເພິ່ນລະຊິກ້າ. ເອົາ ຄືບໍ່ກ້າ ຊິເປັນຫຍັງ? ໄອ້ນ້ອງກັນກະໂທຫາ ເວົ້າແຊັດຫາ. ບໍ່ເອົາ ບໍ່ເອົາ. ຕະຫຼົກເດ້ພີ່ນ້ອງເອີຍ. ກະໂທຫາອ້າຍລະວ່າ ບອກອ້າຍລະ ອ້າຍເອີຍເນາະ ບໍ່ແມ່ນຊິວ່າ ປະ ອັນ ສັກເຂົ້າໄຮ່ມື້ວານນີ້ເນາະ ມື້ນີ້ປະໂທຫາອ້າຍ ແຊັດຫາອ້າຍ ມາໄດ້ຫວາ ນ້ອງສັກເຂົ້າໄຮ່ເລີຍນະ. ສັກມື້ນີ້ໂທມື້ນີ້ ຍອມມາເນາະ. ບໍ່ ສັກມື້ວານນີ້ໂທມື້ນີ້ ສັກວານນີ້ຕື່ນເຊົ້າມາມື້ນີ້ປະໂທ. ເອົາ ມື້ໃດແລ້ວຫວາ? ມື້ນີ້ກໍແລ້ວແລ້ວ. ໃຜຊິຂີ່ລົດມາທັນຕັ້ງແຕ່ເມືອງນອງພຸ້ນ ກໍຄາຄືກັນແລ້ວ. 100 ປາຍກວ່າກິໂລ. ອິດບ່ວງບໍ່? ໄດ້ເອີຍ ບ່ວງ. ເອົ້າ ບ່ວງແມ່ນລະໄມ້ນະ. ຢອກຊື່ ລະໄມ້ແມ່ນໄມ້ກະດ້າມ. ອ້າວ ອ້າຍຢອກຊື່. ໂອ້ ເມນູນີ້ ພໍດີເລີຍບໍ່? ເປັນແມ່ສີເຮືອນໄດ້ເລີຍຫຍັງວະ ແມ່ສີເຮືອນໄດ້ນີ້ພີ່ນ້ອງເອີຍ. ບໍ່ຕ້ອງຈົ່ງ ບໍ່ຕ້ອງຄິດວ່າຊິຊື້ໜ້ອຍຫຼືຊື້ຫຼາຍ. ຮະ ຮຸບພຶກເລີຍ. ເຈົ້າ ຕັດສິນໃຈແລ້ວ. ບໍ່ໄດ້ຢ້ານ ໝາຍເຖິງວ່າການຕັດສິນໃຈ 100% ເຮົາຕ້ອງຊື້ໝົດນີ້ແຫຼະ. ແມ່ນ ເອີ້ນວ່າຄວາມແມ່ນຍຳ. ຄັນເຄາະນີ້ຕ້ອງເຄາະດັງໆ ປຶ້ງ ປຶ້ງ. ຄັນຄົກອັນນີ້ກໍຈົນແຕກເລີຍ ຄັນເພິ່ນເຄາະນີ້ ນີ້ນະ. ໃຊ່ແລ້ວເນາະ ແລ້ວແຕ່ເຈົ້າ. ຢ້ານກິນບໍ່ໄດ້ເຈົ້າ. ໃຜ? ເຈົ້າ. ໂອ້ຍ ໄດ້ ອ້າຍກິນໄດ້ໝົດ. ກິນໄດ້ບໍ່? ໄດ້ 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 ເຈົ້າກິນກ່ອນ ຈ້ອຍນຳຫຼັງ. ຂະໜາດຍັງບໍ່ທັນແລ້ວນີ້ກໍຍັງກືນນ້ຳລາຍເອືອກໆ ໄດ້ນີ້ ອັນນີ້ເດ້. ອັນນີ້ນ້ອງເພິ່ນຊິປຸງກ່ອນຫຍັງກ່ອນຮຽບຮ້ອຍເດ້ພີ່ນ້ອງ ເພິ່ນຈັ່ງຊິເອົາຂຶ້ນໄປຄ້າງ. ແບບຖະໜັດງານເລີຍເນາະ. ເອົາໄປໃຫ້ກ່ອນ. ເຈາະມາລະ ລະຈາແຍະ. ເຈາະມາລະຈາແຍະເລີຍ. ແອມລະຈາ ຕະເບິນແອມລະຈາເດີ. ແຊບກໍກິນ ບໍ່ແຊບກໍກິນ ແຕ່ສ່ວນຫຼາຍນີ້ກິນໝົດພີ່ນ້ອງເອີຍ. ຄັນນ້ອງເພິ່ນເຮັດນະ ໂອ້ຍ ກິນໝົດ. ແຊບ ນ້ອງສາວລິດເປັນຄົນເຮັດນີ້. ນີ້ສົມພໍດີ. ເຍາະພໍດີບໍ່? ໃສ່ໜ້ອຍກໍພໍດີ ໃສ່ຫຼາຍກໍພໍດີ. ເຍາະພໍດີ ເຂົາເອີ້ນສົມພໍດີພີ່ນ້ອງເອີຍ. ແບບງານຖະໜັດເລີຍນະ ນ້ອງອາລິດເພິ່ນເຮັດນີ້. ຈັກກິນອີ່ສັງກະເດຍກະດໍນະ ຈັ່ງວ່າມາງາມ. ແຈ່ວເນາະ. ເວົ້າເປັນແທ້ ຢາກເຂົ້າກໍເປັນ. ຈົບຜູ້ງາມກະເດຍກະດໍ. ອ້າວ ໂອ້ ມັນນັ້ນ ຟາດ ຕາຍໜຶ່ງບໍ່ພາດ. ຊື່ຫຍັງກໍ ຊື່ເຂົ້າເບືອ. ໃສ່ເຂົ້າເບືອເນາະ. ຖ້າອຸ່ນນະເປັນງອງ. ຄົດລຶເນາະ ງອງ. ລາວຊື່ເຂົ້າເບືອແກງໜໍ່ໄມ້ ມັນຈະຖ່າຍນຳບໍ່ທັນ. ວາບ ບາດນີ້ດຽວກໍລະບົບນ້ຳມັນໄດ້ສັ່ງກັບໄຟ ລຸກວາບບາດດຽວເນາະ. ບັນຍາກາດຟ້າຫຼັງຝົນກໍຊິປະມານນີ້ແຫຼະພີ່ນ້ອງເອີຍ. ມາຖ່າຍນາງເອກເຮົານີ້ລະ ແຕ່ງຢູ່ຄົວກິນ. ມື້ໜ້າມາລະພາຈ້ອຍໄປສວນແດ່ເດີ ໄປໄຮ່ແດ່ເດີ. ໂດຍລະວ່າ ໂດຍ. ພະ ໄປເອີຍ ເວົ້າ ໄປຄືແຕ່ກ່ອນນັ້ນແຫຼະ. ຍ່າງໄປບໍ່? ຂ້າມໂຕນີ້ບໍ່? ຂ້າມໂຕຫ້ວຍໂຕເຮົາຂ້າມນີ້ບໍ່? ບ່ອນເກົ່ານີ້ບໍ່? ຫ້ວຍນີ້ເດ້ ຫ້ວຍນ້ຳໃສໆ ບ່ອນເຈົ້າເວົ້າວັງສະຫງວນນີ້ແມ່ນບໍ່? ບໍ່ໄດ້ໄປທາງ ທາງໃດ? ທາງນີ້ ທາງ ໄປຕາມທາງເລີຍ. ຍ່າງໄປບໍ່ ຫຼືວ່າຂີ່ລົດ? ຍ່າງ. ໂອ້ ແລ້ວເຂົ້າບ່ອນໄອ້ອັນນີ້ ບ່ອນຟາກຫ້ວຍໄປນີ້ ບ່ອນອັນມີຂົວນີ້. ອ້າວ ແມ່ນຈອນຈະກອຈອຣຶຊິ. ແປໄປຫຍັງ? ຂຶ້ນພູແລ້ວເຂົ້າປ່າ. ເອົາ ຂຶ້ນພູແລ້ວເຂົ້າປ່າ. ຈະກອໝູຈູຣຶຍ. ຈົນຈະກອໝູກູຣຶຍ. ເຂົ້າປ່າ ຈົນຈະກອແລ້ວຂຶ້ນພູ. ໂອ້ ຈົນ ເຂົ້າປ່າ. ກະຕະດັງ ໃຜຊິຮູ້ ຮູ້ນ້ອຍໆຊື່. ໂຕບາງຢ່າງອ້າຍກໍບໍ່ຮູ້ເດ້. ອາລິດວ່າບ່າວຕຸກຮູ້ ຮູ້ຢູ່ ແຕ່ວ່າເວົ້າບໍ່ຮູ້ ບໍ່ແມ່ນພີ່ນ້ອງເອີຍ ບໍ່ຮູ້ກໍວ່າບໍ່ຮູ້. ເປົ່າ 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 ໜ້າອ້າຍຊິເປົ່ານີ້ມາ. ອາລິດເປົ່າເອງ ເອົາ ເປົ່າ. ໂອ້ ແມ່ປູນແລ້ວ. ຮະ? ມີຜົງ. ຮະ? ມີຜົງ. ໜ້າປາລະປະມານຫຼັງ. ເຈົ້າເວົ້າແນວໃດຊັ້ນນີ້? ຄືໄປອຸດປູ ອຸດໜ້າປູນ. ແມ່ປູ ຟືນຝົນຕົກຫ້ຳ. ຟືນຝົນຕົກຫ້ຳ ຕາມອັນລະເຈົ້າ. ຟືນຝົນຕົກຫ້ຳກໍເລີຍມັນບໍ່ຢາກລຸກປານໃດເນາະ. ໂອ້ ມາ ຕໍ່ມາຈະໄດ້ຫາ ປີຈະໄດ້. ປີຈະໄດ້. ໄອ້ປີເດີ. ຕໍ່ໄປຕໍ່. ໂອ້ ສຸດຍອດເທົ່ານັ້ນລະພີ່ນ້ອງເອີຍ. ເອົາເລີຍກະຈັກກະແນງມາກອກ. ພະຍາລາຍເກັ່ງ ເກັ່ງເລີຍ. ກວຍລະກອກ ແນງລະກອກ ລະບຣາຮຽນທາງ ໂອ້ຍ ກອກ. ເລີກະ ຈິບາຍຮະ ໂອ້ຍ ແນວເລີຍ ເອີຍ ນັ່ງເກີດກັບມັນນາວເດີ. ບວງນະເດີ. ບວງຍາວບໍ່ມີບໍ່?